ຂໍ້ຫ້າມຂອງຄົນເກີດທັງເຈັດວັນ ທີ່ເຮັດແລ້ວຊີວິດຕົກຕ່ຳບໍ່ຈະເລີນ, ມີແຕ່ຄວາມວຸ່ນວາຍທັງປີ. ເປັນເລື່ອງຄວາມເຊື່ອທີ່ສືບທອດຕໍ່ກັນມາເປັນເວລາດົນນານ. ນີ້ຄືຄວາມເຊື່ອສ່ວນບຸກຄົນ. ວັນອາທິດ ເຈົ້າໄດ້ຂໍ້ດີຂອງທຸກໆວັນມາລວມກັນ. ສິ່ງທີ່ເຈົ້າຕ້ອງຄວນລະວັງກໍຄື ຢ່າພະຍາຍາມເຮັດຫຍັງໃນເວລາວັນອັງຄານ, ເພາະມັນແມ່ນວັນຊິບຫາຍຂອງເຈົ້າ ແລະ ຢ່າຢູ່ໃກ້ກັບຜູ້ຍິງທີ່ກຳລັງຖືພາ. ຫາກເຈົ້າຍັງຝືນ, ເຈົ້າຈະໄດ້ພົບກັບສິ່ງທີ່ບໍ່ດີ ແລະ ເປັນສິ່ງທີ່ບໍ່ເປັນສິລິມົງຄົນໃຫ້ແກ່ເຈົ້າ. ຢ່າໃຫ້ຜູ້ຍິງຕົບຫົວ, ເພາະມັນຈະເຮັດໃຫ້ພະລັງ ຫຼືວ່າສິ່ງສັກສິດທີ່ຄຸ້ມຄອງເຈົ້າ ມັນຈະເສື່ອມ. ຄົນເກີດວັນອາທິດມີຈິດທີ່ສາມາດສື່ສານກັບບາງຢ່າງໄດ້ ເຊັ່ນ ພວກຜີເຈົ້າຜີເຮືອນ ແລະ ເຈົ້າບໍ່ຕ້ອງຢ້ານ ເພາະສິ່ງເຫຼົ່ານີ້ຈະບໍ່ເຮັດຫຍັງເຈົ້າ ເວັ້ນແຕ່ວັນນັ້ນເປັນວັນອັງຄານ ໃນເວລາກາງຄືນ, ບອກແລ້ວເປັນວັນຊິບຫາຍ. ຖ້າເຈົ້າຢູ່ໃກ້ກັບຄົນຖືພາ, ທຸກຢ່າງສາມາດທຳຮ້າຍເຈົ້າໄດ້ທັງນັ້ນ ຫຼືວ່າທັງໝົດສິ່ງທີ່ບໍ່ດີສາມາດເຮັດເຈົ້າໄດ້. ວັນຈັນ ເຈົ້າມັກຈະເປັນຄົນອ່ອນໂຍນ, ອ່ອນໄຫວ, ຍອມຮັບສິ່ງໃດສິ່ງໜຶ່ງໄດ້ງ່າຍ, ບໍ່ເລືອກຍາກ. ເວລາທີ່ໂມໂຫຮ້າຍ, ເຈົ້າມັກຈະເກັບຄວາມຮູ້ສຶກໄດ້ດີ. ມັນກໍຟັງເບິ່ງດີໆຢູ່ເນາະ. ແຕ່ສິ່ງທີ່ຄົນວັນຈັນຄວນຕ້ອງລະວັງໃຫ້ດີຄືແວ່ນ. ຢ່າແຍງແວ່ນໃນເວລາກາງຄືນເດັດຂາດ, ເພາະວ່າຄວາມອ່ອນໄຫວຂອງເຈົ້າ ມັນຈະເຮັດໃຫ້ມີພະລັງບາງຢ່າງທີ່ສາມາດສື່ສານກັບເຈົ້າໄດ້. ບາງຄັ້ງເຈົ້າເບິ່ງເງົາໂຕເອງໃນແວ່ນ, ເຈົ້າອາດຈະຮູ້ສຶກເຖິງອີ່ຫຍັງບາງຢ່າງທີ່ເຮັດໃຫ້ບໍ່ອາດຊິຫຼົບເລື່ອນສາຍຕາອອກມາໄດ້. ຖ້າເຈົ້າລອງແນມເບິ່ງດົນໆ, ບາງເທື່ອອີ່ຫຍັງບາງຢ່າງເຫຼົ່ານັ້ນອາດບໍ່ໄດ້ຫວັງພຽງຢາກສື່ສານກັບເຈົ້າກໍໄດ້. ວັນອັງຄານ. ຄົນເກີດວັນອັງຄານ, ເຈົ້າອາດມີພະລັງບາງຢ່າງທີ່ມັກຈະເຮັດໃຫ້ຄວາມຮູ້ສຶກຢູ່ສະເໝີ. ພະລັງນີ້ຈະສົ່ງຜົນເຖິງຄົນຮອບຂ້າງຂອງເຈົ້າ. ດ້ວຍຄວາມຮອບຮູ້ຂອງເຈົ້າ ເປັນສະເໜ່ທີ່ໃຜໆກໍຢາກທີ່ຈະເຂົ້າໃກ້, ລວມເຖິງສຳພະເວສີຕ່າງໆ. ສິ່ງນີ້ຄືບໍ່ມີໃຜຕ້ອງການດອກ. ດ້ວຍຄົນວັນອັງຄານມັກຈະແນມເຫັນສິ່ງແປກໆຜ່ານໄປມາ ໂດຍບໍ່ຮູ້ວ່າມັນແມ່ນຫຍັງ. ສິ່ງທີ່ເປັນຕາຢ້ານກໍຄືສຸຂາຫ້ອງນ້ຳທີ່ເຈົ້າປົດປ່ອຍຄວາມທຸກ ກໍຄືຂີ້ຫັ້ນແຫຼະ. ຂໍແນະນຳວ່າ ຢ່າເຂົ້າຫ້ອງນ້ຳຄົນດຽວເດັດຂາດ, ໂດຍສະເພາະຫ້ອງນ້ຳໃນສະຖານທີ່ສາທາລະນະທີ່ເຈົ້າບໍ່ຄຸ້ນເຄີຍ ຫຼື ບໍ່ເຄີຍເຂົ້າ, ເພາະວ່າເວລາທີ່ເຈົ້າເຂົ້າຫ້ອງນ້ຳປົດທຸກ, ມັນອາດຈະເປັນເວລາທີ່ຄົນເກີດວັນອັງຄານພະລັງອ່ອນທີ່ສຸດ, ແຮ່ງດີເຈັບທ້ອງນີ້ເບັ່ງໝົດແຮງ ຈົນຕາສອດສວດພຸ້ນແຫຼະ. ແລະ ໃນເວລານັ້ນເພິ່ນຈະມາໃຫ້ຄວາມຮ້ອນກັບເຈົ້າ. ກໍຄືມີວິນຍານທີ່ວັງເວງຢູ່ໃກ້ໆຫັ້ນແຫຼະ. ວັນພຸດ ເ ປັນວັນທີ່ແຂງພໍສົມຄວນ, ບໍ່ຄ່ອຍຈະມີຫຍັງເຂົ້າມາເຮັດອັນຕະລາຍໄດ້. ດັ່ງນັ້ນ, ສິ່ງເລັກໆນ້ອຍໆມັກຈະບໍ່ເກີດກັບເຈົ້າ. ແຕ່ເມື່ອເວລາທີ່ຈະເກີດຂຶ້ນກັບເຈົ້າ, ຄົນເກີດວັນພຸດມັກຈະເກີດແບບຈະຈະຈັງໆ, ກໍຄືເຫັນເຕັມໆໜ່ວຍຕາເລີຍ. ສິ່ງທີ່ຕ້ອງຄວນລະວັງຄືການໄປງານສົບເຮືອນດີຫັ້ນແຫຼະ, ເພາະວ່າວິນຍານມັກຕ້ອງການພະລັງງານທີ່ແຂງກ້າເພື່ອເພິ່ງພາ, ໂດຍສະເພາະວິນຍານທີ່ມີຫ່ວງຢູ່, ມັນຈະເກາະຕິດເຈົ້າຢູ່ໃນເວລາທີ່ເຈົ້າໄປງານສົບ. ໃຜກໍຕາມຢ່າໝັ້ນໃຈວ່າເຈົ້າກັບບ້ານມາຄົນດຽວ, ກໍຄືມັນມາສົ່ງເຮືອນນັ້ນແຫຼະ. ວັນພະຫັດ ດວງເຈົ້າຈະຂຶ້ນໆລົງໆ. ເຈົ້າຈະຮູ້ສຶກເວລາເຮັດຫຍັງກະດີໄປໝົດ, ຮູ້ສຶກລາບລື່ນໄປໝົດ, ສະດວກສະບາຍໄປໝົດ. ແຕ່ບາງຄັ້ງກໍບໍ່ສຳເລັດ, ພັງຍັບເຍີນ, ທັງໆທີ່ບໍ່ໄດ້ໃຈດ້ວຍເຫດນີ້. ຂໍແນະນຳໃຫ້ເຈົ້າພະຍາຍາມເຮັດຫຍັງທີ່ໃຫ້ມັນສະເໝີຕົ້ນສະເໝີປາຍ. ເຮັດໃນສິ່ງທີ່ເຈົ້າຊິນເຄີຍ, ຢ່າພະຍາຍາມລອງເຮັດຫຍັງທີ່ບໍ່ແນ່ໃຈ, ບໍ່ເຄີຍເຮັດ, ບໍ່ເຄີຍທຳ. ສິ່ງທີ່ຕ້ອງຄວນລະວັງຄື ວັດຖຸທີ່ໃຊ້ຂຶ້ນລົງທຸກຊະນິດ, ຂັ້ນໄດ, ລິບ, ແບບວ່າຕອນເດິກໆ ຢ່າແນມລົງກະລ່າງ ຫຼືວ່າກ້ອງຂັ້ນໄດ ເວລາຂຶ້ນຂັ້ນໄດ ຂຶ້ນລິບຕ່າງໆ ໃນເວລາທີ່ເຈົ້າຕ້ອງໃຊ້ ຫຼືຍ່າງຜ່ານສິ່ງເຫຼົ່ານັ້ນ, ບໍ່ວ່າຊິມີໃຜຢູ່ນຳກໍຕາມ, ເພາະເຈົ້າອາດຈະເຫັນສິ່ງທີ່ບໍ່ມີໃຜເຫັນ, ໂດຍສະເພາະບ່ອນຫົວຂັ້ນໄດ, ມຸມໂຄ້ງຂັ້ນໄດ ແລະ ໃນລິບ. ວັນສຸກ ຄືພະລັງຂອງຄົນທີ່ເກີດວັນສຸກ ເໝາະກັບຕອນກາງຄືນ. ເຈົ້າອາດຊິມັກໃນເວລາຕອນກາງຄືນທີ່ເຢັນສະບາຍ, ເຮັດຫຍັງເວລາກາງຄືນແລ້ວຮູ້ສຶກດີ, ຮູ້ສຶກວ່າຕ້ອງສຳເລັດ ແລະ ມັນກໍມັກຈະເປັນແບບນັ້ນອີກ. ດ້ວຍຄວາມເຢັນຈະເປັນເພື່ອນທີ່ດີທີ່ສຸດຂອງເຈົ້າສະເໝີ, ແຕ່ບໍ່ແມ່ນທຸກສິ່ງ. ນ້ຳຄືສິ່ງທີ່ເຈົ້າຕ້ອງຄວນລະວັງ. ຍ່າງເດີນທາງທາງນ້ຳ, ຢ່າພະຍາຍາມຢູ່ໃກ້ກັບນ້ຳ, ໂດຍສະເພາະທະເລ ໃນເວລາກາງຄືນ. ຄວາມເຢັນໃນພະລັງຂອງເຈົ້າຈະດຶງດູດພວກຜີພາຍ, ວິນຍານຮ້າຍໄດ້ເປັນຢ່າງດີ. ມັນຈະເຫັນເຈົ້າເປັນທີ່ພັກພິງອາໄສ, ບາງທີກໍອາດຈະເອົາຊີວິດຂອງເຈົ້າໄປຢູ່ນຳ. ວັນເສົາ ເຈົ້າເປັນຄົນທີ່ມີດວງແຂງຫຼາຍ, ຖ້າດີຈະພຸ່ງທະຍານແບບໃຜກໍດຶງໄວ້ບໍ່ຢູ່, ແຕ່ຖ້າຮ້າຍມັນກໍຈະດຶງໃນແບບທີ່ເຈົ້າຢາກຊິຂ້າໂຕຕາຍພຸ້ນລະ. ຄົນເກີດວັນເສົາມັກເປັນຄົນດວງແຂງ, ມີວິນຍານສະຖິດຢູ່ໃກ້ໆກັບເຈົ້າຕະຫຼອດເວລາ ທີ່ຄອຍຄຸ້ມຄອງຢູ່ ຖ້າຫາກວ່າເຈົ້ານົບກາບບູຊາ. ຄົນເກີດວັນເສົາ ເຈົ້າມັກຈະໄດ້ຍິນສຽງປະຫຼາດຢູ່ສະເໝີ, ບາງຄັ້ງຄາວກໍເປັນສຽງເອີ້ນຊື່ຂອງເຈົ້າ ທີ່ບໍ່ຮູ້ວ່າມາຈາກໃສ, ໃຜເອີ້ນ ແລະ ຖ້າເຈົ້າໄດ້ຍິນ ບອກກ່ອນໄດ້ເລີຍວ່າ ຈົ່ງຕັ້ງສະຕິໃຫ້ດີ ແລະ ຢ່າຕອບກັບ ຫຼື ຕອບຮັບເດັດຂາດ, ເພາະມີບາງສິ່ງທີ່ຕ້ອງການໃຫ້ເຈົ້າໄປຢູ່ນຳ ຫຼື ບໍ່ກໍຢາກໃຫ້ເຈົ້າເປັນໂຕແທນທີ່ຂອງມັນ, ເພາະວ່າຄົນທີ່ເກີດວັນເສົາດວງແຮງທີ່ສຸດ ຈຶ່ງສາມາດທີ່ຈະເປັນຕົວແທນ ຂອງມັນໄດ້ດີທີ່ສຸດ. ອີກຢ່າງຄືສານພະພູມ, ໃຫ້ພະຍາຍາມກາບໄຫວ້ທຸກຄັ້ງທີ່ເຫັນ, ເພາະເຂົາເຫັນວິນຍານ. ເຈົ້າຢ່າລົບຫຼູ່ສິ່ງສັກສິດ.